ຢູ່ກໍຢູ່ຍັງ ເສຍດາຍຢູ່ ເພາະວ່າເທບພັດຈອນຈຳກາຍຢູ່ໃນຮ່າງຂອງມະນຸດ ມີເທບໂຄຈອນຢູ່ໃນຮ່າງ ຢູ່ກັບພະເຄາະ ພະເຄາະ ພະລັກຂະນາ ພະລາຫູ ມັນເລີຍຢູ່ໃນຮ່າງຂອງມະນຸດ ເອີ້ນວ່າລາວພະເຄາະ ຄືກັນກັບມະນຸດ ອັນຂາວເປືອຍເທິງຟ້ານັ້ນ ລາວນັກຂັດຕະລຶກ ມັນບໍ່ເຄື່ອນໄປໃສ ມັນຈຶ່ງຢູ່ ອັນລາວນີ້ມັນເອີ້ນວ່າລາວພະເຄາະ ມັນເດີນຢູ່ ໂຄຈອນເດີນຢູ່ໃນຮ່າງຂອງມະນຸດ ເອີ້ນວ່າເທບໂຄຈອນຈຳກາຍ ເຫັນບໍ່ ຄັດສະຍານຕົວເຮົາເປັນບາງບ່ອນ ຂະເໝນມັນຕົວແມ່ນເບິດ ມີເທບມັນເດີນໃນຮ່າງມະນຸດ ເທບທີ່ນີ້ແຫຼະ ໃຫ້ໂຊກໃຫ້ໄຊເທບທີ່ນີ້ແຫຼະ ໂດຍ ໃຫ້ໂຊກເວລາໃດ ແຊງເວລາໃດ ເວລາເຂົາແຊງມາແຊງທີ່ ເຂົາຕ້ອງບໍ່ເຂົ້າໃຈ ເຂົາອຸ້ຍພໍ່ໃຫ້ຟັງ ໂດຍ ນ້ອຍໃຈເສຍໃຈ ທໍ້ໃຈ ເຂົາແຊງເວລານັ້ນ ເຫັນບໍ່ ມັນແຊກ ພະສຸກພະເສົາແຊກ ແລ້ວພະລາຫູແຊກ ແຕ່ເວລາເຮົາທໍ້ໃຈ ເຮົານ້ອຍໃຈນະ ເວລາເຮົາທຳໄປບໍ່ຖືກປັນຫາ ເຮົາເລີຍນ້ອຍໃຈ ແຊງເວລາແຊງວ່າ ແຕ່ວ່າພາລະກິດຂອງເຮົາ ຄົນແຊງເປັນ 2-3 ປີ ມີທຳໃຫ້ເປັນເຫດເປັນລາງ ເປັນຄົວທາງຈາກແຍກກັນໃນໝູ່ພືດນະ ພະລາຫູມັນແຊງເດ້ ແຊງໃນເຮົາຜິດພາດໃນນີ້ ມັນແຊງວ່າເປັນເລື່ອງສຳຄັນ ທີ່ໄດ້ມາໃຫ້ມັນແຊງໄດ້ ຜູ້ຄົນທີ່ໝັ່ນໄຫວ້ພະນະ ທັງທີ່ເຂົາບໍ່ແຊງ ໃຫ້ອະໄພເດ້ ເດີ ຜູ້ຄົນໃຈດີເຂົາບໍ່ແຊງ ແຊງກໍແຊງໜ້ອຍ ແຊງບໍ່ແຮງ ຜູ້ຄົນໃຈບໍ່ປົກກະຕິເຂົາມັກແຊງເດີ ນ້ອຍໃຈເສຍໃຈ ເຮົາທໍ້ໃຈໜຶ່ງນະ ໃນວຽກງານທີ່ເຮົາເຮັດມັນບໍ່ສຳເລັດ ເວລານັ້ນມັນແຊງເຂົ້າໄປ ເຮັດໃດຊິມີໂຊກ ເຂົາຖາມມາເປັນເທື່ອຢູ່ພາຍໃນ ຟັງເຂົາເລີຍບອກຟັງເດີ ຂາດທຶນມື້ນີ້ ສົມມຸດວ່າເຮົາຄ້າຂາຍນະ ຂາດທຶນນີ້ມີກຳໄລ ບອກຢາກໄດ້ບໍ່ ມັນຖາມຢູ່ໃນ ຂາດທຶນນີ້ມີກຳໄລ ໄດ້ບໍ່ ໄດ້ ຄັນຕອບປັບມັນປ່ອຍເລີຍ ເຂົາລວມໃຫ້ ມັນແຝງກັບແນວຄິດນັ້ນແຫຼະ ເກີດພ້ອມຈິດ ຂາດທຶນນີ້ມີກຳໄລໄດ້ບໍ່ ຖ້າມີບໍ່ມັນຈຶ່ງປັບໄປອີກ ຄືວ່າມັນເປັນຕົວທີ່ມັນຊິທໍ້ເດ້ ເຂົາສົງໄສ ຄົນສົງໄສ ສົງໄສວ່າມື້ອື່ນໄດ້ບໍ່ ຫຼືວ່າຄືວ່າຂາດທຶນແທ້ ມື້ອື່ນຈະໄດ້ບໍ່ ຫຼືວ່າຄິດຕາມດີມັນຈຶ່ງປັບຢູ່ ເຮົາຈະວ່າເຮົານ້ອຍໃຈມັນຈຶ່ງຜົນ ວ່າມັນຈຶ່ງລົງລົງເດີ ຂາດທຶນນີ້ເປັນກຳໄລໄດ້ບໍ່ ຖ້າເຮົາວ່າໄດ້ ແຂງໃຈວ່າໄດ້ ມັນປ່ອຍເລີຍ ຂາຍລວງໃຫ້ເລີຍ ເລີຍ ເລີຍ ເຮົາຂາຍເລີຍ ສຳຄັນເດ້ ເຂົາຂອງແທ້ ຂາດທຶນນີ້ເປັນກຳໄລໄດ້ບໍ່ ໄດ້ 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 ເຈົ້າບອກ ອັນໃດຕັ້ງໃຈໄວ້ ອັນນັ້ນສຳເລັດ ອັນໃດຕັ້ງໃຈໄວ້ ຖ້າພ້ອມສົງໄສນັ້ນບໍ່ສຳເລັດ ເອົາປະກອບເຂົ້າລັດເດ້ ເດີ ຂາດທຶນນີ້ເປັນກຳໄລໄດ້ບໍ່ ໄດ້ ອັນຕໍ່ປັບໂລດ ມັນຜ່ານເດ້ ແຕ່ວ່າມັນຜ່ານ ຕົວບໍ່ມັນບໍ່ຜ່ານ ມັນຈຶ່ງປັບໂລດ ມັນຢູ່ຈິດ ໃນອະພິທຳເພິ່ນບອກຈັ່ງນີ້ ມັນຈຶ່ງໄວ້ ລາວຈັ່ງວ່າ ຖືວ່າເປັນອາການຂອງມານ ມານສະກັດປັບໂລດ ເທົາທໍ້ ເຂົ້າໃຈບໍ່ ວັນໜຶ່ງໃຫ້ໃຈດີຫຼາຍກວ່າໃຈຮ້າຍ ແລ້ວມັນຈະປ່ອຍດວງໃຫ້ສະເໝີ ຄັນໃຈຮ້າຍຫຼາຍກວ່າ ມັນດຶງຜົນຢູ່ເດ້ ດຶງຜົນເປັນເທື່ອເປັນເທື່ອ ທຳໃຫ້ໂຊກເຂົ້າ ທຳໃຫ້ໂຊກຍາກເຂົ້າເດີ ເຂົ້າໃຈດີ ໃຫ້ໃຈດີເດ້ ບໍ່ໃຈຮ້າຍ ຄັນໂທດຕ້ອງການຢາກໄດ້ໂຊກ ໂຊກໃຫຍ່ ໂຊກເກີດມະຫາສານ ດີໃຈເບີກບານຜ່ອງໃສ ມັນປ່ອຍດວງໃຫ້ ນ້ອຍໃຈເສຍໃຈ ມັນດຶງຜົນໄວ້ເປັນເທື່ອເປັນເທື່ອ ເພາະພະເຄາະທີ່ນີ້ຢູ່ກັບມະນຸດນີ້ ບໍ່ຢູ່ໃກ້ແຝງຢູ່ ຢືນທຽມຢູ່ ຖ້າລົງຄະແນນໃຫ້ເທົ່ານັ້ນ ແຕ່ກ່ອນມັນຈະລົງຄະແນນໃຫ້ ກ່ອນຈະແຊງມັນຖາມມາກ່ອນນີ້ ໄດ້ບໍ່ ຖາມເຮົາໄປເທື່ອ ຖ້າວ່າໄດ້ ປ່ອຍເລີຍ ໄດ້ບໍ່ ຖ້າພ້ອມສົງໄສຊີ້ນະ ມັນຈຶ່ງປັບເລີຍ ຖ້າພໍໃຈມັນຈຶ່ງຜົນເດີ ໄດ້ຢູ່ບ່ອນຕັ້ງໃຈ ອັນໃດໝັ້ນໃຈ ອັນນັ້ນສຳເລັດ ອັນໃດພ້ອມສົງໄສ ອັນນັ້ນບໍ່ສຳເລັດ ເຮົາໄປຫາຜູ້ໃຫຍ່ໄປເຊັນໜັງສືໃຫ້ຄືກັນ ໃຫ້ເຮັດວຽກເຮັດງານ ທຸລະກິດອັນນີ້ ໄປຫາທ່ານຊິເຊັນໃຫ້ບໍ່ ມັນຖາມກ່ອນຢູ່ໃນ ໄປມື້ນີ້ເຊັນບໍ່ ເຊັນ ໄດ້ບໍ່ໄດ້ ຕອບປັບໄປເລີຍ ໄປລອງເບິ່ງ ມື້ໃດທ່ານເຊັນໃຫ້ ໄປພາດປັບໂລດເດ້ ເພາະວ່າພະເຄາະມັນໃຫ້ ບໍ່ໃຫ້ອະໄພເຮົາແລ້ວເດີ ເຮົາເປັນເຊັນໜັງສືໃຫ້ຜູ້ໃຫຍ່ ເຊັນໜັງສືໃຫ້ ຜູ້ຕາຍນັ້ນ ໄປມື້ນີ້ດີບໍ່ ມັນກໍຖາມຢູ່ໃນດອກ ແລ້ວມັນເກີດກັບຈິດເອງນະ ຂອງນີ້ ມັນຈະຂຶ້ນຢູ່ກັບຈິດ ມັນຈະລົງຢູ່ຈິດ ໄດ້ບໍ່ ໄດ້ ກໍໄປ ຖ້າເຮົາຕອບວ່າໄດ້ ເຮົາໄປຫາເພິ່ນ ເພາະພະເຄາະເຮົາມັນແຮງ ມັນກ້າເດ້ ເຮັດໃຫ້ມັນກໍພໍໃຈ ມັນກະທົບໃສ່ຈິດເພິ່ນ ພໍໃຈ ອ່ະ ມາເຮັດໃຫ້ ບໍ່ຍາກດອກ ໃຫ້ຂໍ ຄັນວ່າໄດ້ບໍ່ ຫຼືວ່າໄປລອງສຽງກ່ອນໄປ ທິດໃໝ່ມາກໍເຮັດດອກ ລົບປັບໂລດ ມັນຢູ່ຫັ້ນນະ ຂອງດຽວນັ້ນ ມັນຕິດ ເອົາຂະຫຍາຍດີ ໂດຍ ທຳໃຈໃຫ້ດີ ສຳເລັດຕົງແນວເລີຍ ເຮົາຢູ່ສຳບາຍ ຜ່ອງໃສໃຈ ສະຫວ່າງສະຫວາຍໃຈ ເຮົາເປັນຄົນຕັ້ງໃຈດີເລື້ອຍເດີ ຈະເປັນການປະຕິບັດທຳໃນຕົວເຮົາເອງ ເຮົາເອງເຮັດເອງທຳເອງ ເອົາຈິດຂອງເຮົາມັນແຫ ມັນບອກຍາກວ່າຍາກ ວ່າຍາກ ເຮົາພາມັນໄປ ພາມັນເປັນເດີ ເຂົ້າໃຈບໍ່? ໂດຍ ໂດຍ ເຂົ້າໃຈໄປໄດ້ ອັນນີ້ຊິເອົາເມືອໄວ້ນີ້.